ວິທີເຮັດກະເພົາງົວຂອງຂ້ອຍຕອນນີ້ເນາະ, ຂ້ອຍຖືວ່າເປັນອາຫານຄລີນ. ແມ່ນຢູ່ວ່າເຮົາໃສ່ເຄື່ອງປຸງ, ແຕ່ວ່າເຄື່ອງປຸງຂອງຂ້ອຍໃຊ້ແມ່ນໂຊດຽມຕ່ຳ ແລ້ວກະບໍ່ໄດ້ປຸງອີ່ຫຍັງຫຼາຍ. ຂ້ອຍຈະເນັ້ນໂປຣຕີນ, ແຕ່ນ້ຳມັນນີ້ຂ້ອຍຈະບໍ່ໄດ້ເນັ້ນ, ບໍ່ໄດ້ໃສ່ຫຍັງຫຼາຍເລີຍເນາະ. ຄືໄຂ່ຄືກັນ, ໄຂ່ນີ້ຂ້ອຍກະບໍ່ໄດ້ເອົາໄປຈືນ, ໄປເຮັດຄືໄຂ່ດາວ, ແຕ່ຄືຄວາມໝາຍເຮົາກະຢາກກິນໄຂ່ດາວ, ແຕ່ຢາກລົດປະລິມານນ້ຳມັນ, ຫາກຢາກໄດ້ໂປຣຕີນໃຫ້ຫຼາຍທີ່ສຸດ. ແບບນີ້ມັນກະຊ່ວຍໃຫ້ແຄລໍຣີລົງໄປກວ່າເຄິ່ງ ຖ້າວ່າເຮົານຳໄປຈືນ. ກໍລະນີອາຫານມັນຈຳເປັນຕ້ອງໄດ້ໃຊ້ນ້ຳມັນ, ເຮົາກະສາມາດໃຊ້ໄດ້, ພຽງແຕ່ເຮົາໃຊ້ເປັນນ້ຳມັນໝາກກອກ, ນ້ຳມັນອັນໃດທີ່ມັນດີຕໍ່ຮ່າງກາຍ, ເຮົາກະເອົາມາໃຊ້ເນາະ. ຄືທຸກຢ່າງຢູ່ໃນຮ່າງກາຍຂອງເຮົາຫັ້ນນະ, ມັນກະມີຄວາມຈຳເປັນທຸກຢ່າງ, ບໍ່ວ່າຈະເປັນນ້ຳມັນ, ນ້ຳຕານ, ໂປຣຕີນ ຫຼືວ່າເປັນພວກແປ້ງ ຄາໂບໄຮເດຣດ ອີ່ຫຍັງຕ່າງໆ ມັນກະຈຳເປັນຕ້ອງໄດ້ໃຊ້, ແຕ່ວ່າເຮົາຈະໃຊ້ແນວໃດເນາະ ໃຫ້ມັນບໍ່ເກີນປະລິມານຫຼາຍເກີນໄປ. ຖ້າໃນຮ່າງກາຍຂອງເຮົາຫັ້ນນະ ໄດ້ຮັບປະລິມານຫຼາຍເກີນໄປ, ມັນກໍຈະຄ່ອຍໆສະສົມ ແລະ ເຮັດໃຫ້ເກີດເປັນໄຂມັນ. ຖ້າຢາກກິນຫຼາຍກໍຕ້ອງອອກກຳລັງກາຍເດີ້.